ໄປໄລ່ເສີຍ. ໂອ້ຍ ຈຳແກແມ່ມ. ໄດ້ບໍ່? ເບິ່ງ ເຮົາເບິ່ງລົດໃຫ້. ຍາວເລີຍ ຍາວເລີຍ ທາງເຮົາບໍ່ມີ. ໄຟ ຢາງຕິດບໍ່ຕິດ ຕິດ ຫຼົ່ນຕົກໃສ່ມືເລີຍ. ເອົາ ພີ່ນ້ອງເອີຍ ກະກຽມຕຽມເອົາດິນໄປ ອັນນັ້ນບໍ່ ເທອັນນັ້ນບໍ່ ເທກັນເປື້ອນໂຕນັ້ນບໍ່ ໝ່ອງຕັ້ງເສົາຫັ້ນເນາະ. ໃຊ້ແກ້ໃຊ້ນີ້ ແກ້ໃຊ້ນີ້ ລົດຈັກນີ້ ໂອ້ໂຫ ແກ້ບໍ່ໄດ້ ລອຍດີເນາະ. ເອົາ ພີ່ນ້ອງ ພົບເຈີກັນເດີພີ່ນ້ອງ ກາບທັກທາຍສະບາຍດີ ແລະ ສະຫວັດດີກັນຕອນຍາມເຊົ້າໆແດ່ໜ້ອຍໜຶ່ງເນາະ. ບັນຍາກາດກໍນີ້ລະ ຄຶ້ມຢູ່ ຕົກບໍ່ເນາະ ຫຼືວ່າແນວໃດ? ໃຫ້ວ່າຖາມ FC ເບິ່ງ ຕອບດີກວ່າຕິ FC ຕົກບໍ່ຕົກໃຫ້ FC ຄອມເມັນມາ. ວ້າວ ມີສ່ວນຢູ່ໄດ໋ມື້ນີ້ ມີລຸ້ນຢູ່ມື້ນີ້. ແຮ່ຊາຍ ໃຊ້ຫຼາຍເຕີບໄດ໋ໜ້ອຍເນາະ. ຫຼາຍເຕີບ. ຈັກແກ່ພີ່ນ້ອງ ເອົາມັນເຕັງມັນເລີຍ ເຕັງປາກໄວ້ເລີຍບໍ່? ກິນຫົວມັນລົງແລ້ວກໍເຕັງເລີຍ. ໂອ້ ແນວມັນນະ ເຈັບປາກໃຈ. ຄັກແນ່ເດ້ນີ້ເນາະ. ຖ້າເວົ້າເຖິງນະ ເຮົາບໍ່ຖະໜັດໜັກທາງໜ້ານະ ຄຳໜັກທາງກົ້ນແຄ່ນີ້ ອີ່ຫຼີເດ້. ທາງໜ້ານີ້ບໍ່ໄຫວປານໃດ ບໍ່ໄຫວທາງໜ້ານີ້ ມັນແງກຍາກຫັ້ນນະ ມັນຈະແກວ່ງເນາະ ມັນຈະແກວ່ງເດ້. ທາງຫຼັງນີ້ຍັງພໍວ່າຢູ່ ທາງຫຼັງຍັງພໍໄດ້ເຮົາ ຄັນເຈົ້າລົງຄ່ອຍເບຣກກໍບໍ່ຢູ່. ໂອ້ ໃສ່ສອງເລີຍ ມ້ວນໆ ຫົວມັນກໍຈິກໃສ່ຕົວນີ້ເລີຍ ເຕັງໄວ້ເນາະ. ໂອ້ ເອົາຫຼາຍດີ. ໜຶ່ງ ສອງ ສາມ. ໂອ້ ເພື່ອນຢຸດລົດ ລົງໄປເນາະ. ປາດໂທ້ ຍັງໄຫວຢູ່ບໍ່ນະ? ໜັກກວ່າແກ່ກ້ວຍພຸ້ນເດ້ ໄດ້ແລ້ວ. ເອີ ໃຊ່ເຈົ້າ ແກ່ກ້ວຍລະສອງໂຕນພຸ້ນເດ້. ປາດໂທ້ ໄປໄລ່ເສີຍ. ແຮງນີ້ລົດນີ້ເນາະ ແຮງນີ້ລົດນີ້ວະ ຊຸກແຮງໃຫ້ເຂົາແຕກ ອັນນີ້ນະ. ນ້ຳມວຍ ນ້ຳມວຍ ເອົາອີກຊອບໜຶ່ງບໍ່? ຍັງພໍໄດ້ຢູ່ເນາະ. ຂັບມັນບໍ່ຍາກບໍ່? ໂອ້ໂຫ ທຳມະດາ ທຳມະດາບໍ່? ເຈະແຕ່ງໃສ່ກັບນີ້ເລີຍເນາະ. ແຕ່ງຕົວນີ້ 400,000 ສະເພາະແຕ່ງອັນຕົວນີ້ນະ. ໃສ່ຕົວນີ້ ເຫຼັກຕົວນີ້ຊື່ນະ. 400,000 ພຸ້ນ. 400,000 ກີບ. ອໍ ໂທ້ ຍັງວັດສົກອີກ ອັດສົກອີກ 200,000. ແຕ່ງສົກອີກບໍ່? ອັນທີ່ເພິ່ນແກ່ກ້ວຍອັນໜັກໆນັ້ນນະ ມີແຕ່ແຕ່ງເບິດບໍ່ນະ? ເຈົ້າ. ເປັນສົກອ່ອນເບິດ ແມ່ນ ໂອ້ ສົກໄປທຳມະດາ. ຖ້າວ່າສົກມາກັບມັນເດີມໆນີ້ແມ່ນໃຊ້ໜັກບໍ່ໄດ້ບໍ່? ແຕ່ງມາອີກ ແກ່ໜັກ. ຕ້ອງແຕ່ງອີກຮອບໜຶ່ງ. ແມ່ນ ຈັ່ງພໍຈັ່ງວ່າເຫັນເພິ່ນໃຊ້ກັນ ປ້າວ່າ ບໍ່ຈັກທາງໜ້າ ບໍ່ຈັກທາງຫຼັງ ເຕັມຢູ່ເລີຍພີ່ນ້ອງເອີຍ ແກ່ກ້ວຍນັ້ນນະ ຄັກແນ່ອີ່ຫຼີ. ເພາະຖ້າວ່າບໍ່ແຕ່ງບໍ່ໄດ້ເນາະ. ສົກຫຼັງກໍແຕ່ງບໍ່? ແຕ່ງນີ້ຍັງບໍ່ແຕ່ງລົດຕົວນີ້. ຮຶບ ໂອ້ໂຫ ຈຳແກແມມ. ເຈົ້າ. ໄດ້ບໍ່? ເບິ່ງ ເຮົາເບິ່ງລົດໃຫ້. ຍາວເລີຍ ຍາວເລີຍ ທາງເຮົາບໍ່ມີ. ຮຶບ ໄປສຳບາຍເຊີພີ່ນ້ອງເອີຍ. ອຶບ ຂຶ້ນໄດ້ບໍ່ເນາະບາດນີ້? ໂອ້ ກະສອບລະ. ອ້າວ ທາງຊ່າງເພິ່ນກໍເລັ່ງມືໃຫ້ອັນນັ້ນ ໃຫ້ມັນທັນວັນຈັນວ່າຊັ້ນພີ່ນ້ອງ. ແຮງຢູ່ລົດເຈົ້າເນາະ ແຮງອີ່ຫຼີວ່າ ໃຫ້ມັນທັນວັນຈັນ. ຊິຮອດນີ້ພີ່ນ້ອງເອີຍ ຍົກຍໍເຮືອນນ້ອງລຽງເນາະ. ໂອ້ ຫຍັງອັນນີ້? ຄືເປັນໂພງແນວນີ້ເນາະ. ພີ່ນ້ອງ ມື້ນີ້ໜ້າຈະໄດ້ປະກອບເບິ່ງຄັກແລ້ວມື້ນີ້. ເຫັນໃດ? ສະບາຍດີ ສະບາຍດີ ສະບາຍດີຕູ້ ສະບາຍດີ. ກຽນແລ້ວຮຽບຮ້ອຍເນາະ ຕີນເສົາເພິ່ນ. ເມື່ອວານນີ້ກະອັນນັອດຈັບໃບເລື່ອຍວົງເດືອນແມ່ນຂາດ ລາວກໍໄດ້ພີ່ນ້ອງເອີຍ ເນື່ອງຈາກໄມ້ມັນແຂງກໍດີ. ອີຫຍັງ? ເຮົາຢອກກັນແຕ່ເກັ່ງ. ຖາມເບິ່ງແຕ່ເກັ່ງນັ້ນ. ຖາມແນວໃດລະ? ຍັງ ເຮົາຢອກກັນເອງ. ມັນເວົ້າລູກລອຍ. ຮະ? ເຈົ້າເອີຍ. ອັນໃດຕູ້? ຖາມແມ່ຕູ້ດີກວ່າ ວ່າແນວໃດເກາະ? ຈັກນຳເຂົາ ມັນຫົວ. ນັ້ນ ຂ້ອຍຫົວວ່ານ້ອງຂ້ອຍນະ ໝູ່ຜູ້ຍິງນະມັກເອີ້ນນະວ່າ ບໍ່ຕູນຄົນຫຼໍ່. ນ້ອງເຈົ້າຫັ້ນບໍ່? ໂອ້ຍເນາະ ເວົ້າລັກນີ້ ໄດ້ເຄີຍໄດ້ກິນຂະໜົມນັ້ນ ຍ້ອງເປັນແທ້ໆ ເຄີຍໄດ້ກິນຂະໜົມນັ້ນຍ້ອງໄດ້ເລີຍ. ທຳໄດ້ຍື່ນເພິ່ນໄດ້ເລີຍເດ້ພີ່ນ້ອງເອີຍ ໃຫ້ເພິ່ນ ເພິ່ນເຄີຍໄດ້ກິນແລ້ວມັນລຶ້ງ ບັດນີ້ເດັກນ້ອຍກໍໄດ້. ເອົາ ພາວະນາແຫຼະ ຢ່າຕົກເດີ ຝົນກໍໄດ້ ໃຫ້ມັນແຫ້ງມັນໝັ້ງກ່ອນ. ກະກຽມຕຽມພ້ອມແລ້ວນີ້ເນາະ ວັນຈັນເນາະອາຈານ. ຕຽມຫາຄົນແລ້ວບໍ່ຕູ້? ຕຽມແລ້ວ ພໍ່ຕູ້ເຈົ້າໄປບອກເຂົາແລ້ວ. ເສົາໃຫຍ່ຊ້ຳ ເອົາຫຼາຍຄົນແດ່ໃດ ຢ້ານມັນບໍ່ຂຶ້ນ. ມັນ ບ່າວກໍມາຊ່ວຍຍົກແດ່. ມາ ຊິໄປໃສຊິບໍ່ມາ. ບ່າວຢູ່ຄົນດຽວ ເສົານັ້ນເລີຍ ເສົາດຳເລີຍ. ໃຫ້ລະບ່າວຍົກເສົາໃຫຍ່ນີ້. ໂດຍ ຄົນດຽວເດ້. ເອົາຄົນດຽວ. ຕ້ອງໃຫ້ຍົກຂຶ້ນຊິບໍ່? ໂດຍ. ຄົນດຽວຊ້ຳເດ້. ໂອ້ຍ ສຳບາຍ. ໃຫ້ຍົກຂຶ້ນຊື່ໆໄດ໋ ຍົກໄດ້ຢູ່. ບໍ່ ຍົກຂຶ້ນໃນເສົານະ ໃສ່ເສົາ. ຄັນໃຫ້ຍົກຕັ້ງນະ ຍົກບໍ່ໄດ້. ແມ່ນ ຍົກຕັ້ງ. ບໍ່ແດ່ເນາະ. ເບິ່ງກວ່າເສົາໃຫຍ່ໜຶ່ງ. ຍົກຂຶ້ນຊື່ໆນະ ຍົກໄດ້ຢູ່ ຍົກຕອນນີ້ກໍໄດ້ນີ້. ຍົກຍໍຂຶ້ນຊື່ໆເດ້. ຂ້ອຍວ່າລະບ່າວຍົກບໍ່ໄຫວແລ້ວ. ເຮົາຍົກຂຶ້ນຊື່ໆ ມັນໜັກ. ໜັກເຮົາກໍວາງ ໃຫ້ຂຶ້ນໜ້ອຍໜຶ່ງນີ້ກໍຢ່າເນາະ. ຫຼາຍຄົນ. ບໍ່ ທຳມະນຸດຫຼາຍຄົນ. ອ້ໂຫ ແໜ້ນອີ່ຫຼີເດ້ອາຈານເດ້. ບ່າວລອງຍົກມາ. ຮະ ໂອ້ຍ ໄປ ປ້າ ອ້າວ ແຕ່ວ່າ ວ່າຊິຍົກໄວ້. ບັດຫ້າງເຂົ້າກັນນີ້ແຮງບໍ່ເວົ້າ. ໂອ້ ເລື່ອງໜັກນະ. 30 ຄົນໂລດ. ນີ້ເອົາ 30 ຄົນໂລດວ່າ ເນາະ. ມານະ ຄຳ 20 ນີ້ ເຮົາຢ້ານມັນນັ້ນເນາະ. ບໍ່ ຄຳ 20 ຄົນກໍສັນໃຫຍ່ຄືຢູ່ອາຈານນີ້. ເຂົາມີເບົາ ຈິງໆ ເບົາ. ໂອ້ ແຂງແຮງເນາະເຮີ້ຍ. ເບົາ. ລອງຕົວນັ້ນດູລະ ລອງຕົວນັ້ນ ຕົວໃຫຍ່ນີ້. ນີ້ ຍົກຕົວນີ້ ຢ່າຍົກແຮງຫຼາຍ ມັນ ຍົກ ຢ່າ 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 ແອວເສຍ ເຈັບແອວ. ບໍ່ແຮງເດີຕິ. ຕົວນີ້ມັນເບົາເດ້ນະເບົາ. ແຕ່ຂ້າງນັ້ນກໍຍົກໄດ້ເຊົ້າ ໄດ້ໃກ້ໆ. ຕົວນີ້ມັນກໍຍົກໄດ້ ນີ້ມັນບໍ່ໄດ້ໃຫຍ່ບໍ່ໄດ້ ເນາະ. ໂອ້ ລາວຈົນໄດ້ຊື້ໃໝ່ບໍ່ຈັກເຄີຍນີ້ບໍ່. ເປັນຫຍັງ ໄດ້ຢູ່ ໄດ້ຢູ່ດອກ. ໄດ້ຕົວນັ້ນ ທີ່ໂຕ ຕົວນີ້ໃຫຍ່. ຄັກແນ່ດີໄມ້ຂີ້ເຫຼັກນີ້ເນາະເຮີ້ຍ. ຂ້າງນັ້ນນະ ແກ່ນລຳປຶດເລີຍ ຄືຊິຫຼາຍປີເຕີບແລ້ວນີ້. ຫຼາຍປີ ກວ່າ 10 ປີ. ປາດໂທ້ ເນາະ. ໂອ້ ນີ້ນະ ຕົ້ນຂີ້ເຫຼັກນີ້ນະເບົາ. ອັນນີ້ນະ ແມ່ນ ຕົ້ນຂີ້ເຫຼັກ. ແຕ່ວ່າ ບໍ່ສາມຖາມແມ່ຕູ້ພຸ້ນແຫຼະ. ໄດ້ແກ່ນຂະໜາດນີ້ຖືວ່າບໍ່ທຳມະດາໃດ໋. ຫຼາຍກວ່າ. ຂຶ້ນນີ້ບໍ່ໃຫ້ເວົ້າແລ້ວນີ້ ເນາະອາຈານ. ຈົນເທີດຢູ່ແລ້ວນີ້. ຄົນກັບຄົນແບບເປັນພະລັງນະ. ເວົ້າງ່າຍໆ ສູງຍາວຂາວດີ. ໄດ້ບໍ່ ໄປຫາພະລັງຍົກຊ່ອຍໄປດູ. ພະລັງທີ່ມີກຳ ພະລັງຍົກຊ່ອຍ. ເຫັນພະລັງຢູ່ໃສຂ້າງທາງກໍໃຫ້ລາວມາຍົກຊ່ອຍ. ຫາແຮງເພິ່ນບໍ່? ໂດຍ. ແມ່ນແຫຼະ ເອົາເວົ້າວ່າ ເສົານະ ມັນເປັນເສົາແບບ 4 ແມັດ 10. ແມ່ນ 4 ແມັດ 10 ແລະ ຄັນວ່າຊິເຮັດໃຫ້ມັນແບບຂຶ້ນມາສີຫຼາຍໆ ມຸມນີ້ ມັນຊິເປັນແບບເຮືອນແບບຊິແບບເຕ້ຍເທິງຫັ້ນນະ. ມັນຊິບໍ່ງາມ. ມັນບໍ່ໄດ້ບາລານກັນເນາະ. ມັນບໍ່ບາລານກັນ ບໍ່ໄດ້ແບບເດ້. ແມ່ນ. ສົມມຸດວ່າແອ້ມປັບ ມັນຊິເຮັດໂອປຸຢູ່ ທັງເທິງ ທັງເທິງເຮັດໂອປຸ ໂອປຸຕິ. ຄືຄົນແບບວ່າ ແບບໃດວະ ແບບວ່າຊ່ວງນີ້ນະສັ້ນ ແຕ່ວ່າຊ່ວງນີ້ຫາຍາວແບບນີ້. ມັນເບິ່ງຄືຈັ່ງໃດຢູ່ຕິ. ແມ່ນ. ບໍ່ ອັນວ່າ ລາວວ່າ ເຫັນລາວວ່າມື້ວານນີ້ສາມເສົາບໍ່ ທີ່ວ່າມັນ 4 ແມັດ 10 ນະ. ສ່ວນທີ່ເຫຼືອແລ້ວມັນຍາວເບິດເລີຍລາວວ່າ 4 ແມັດ 20 ກໍມີລາວ. ເລີຍເອົາໂຕນັ້ນເປັນເກນ ໂຕ 4 ແມັດ 10 ນະ. ນັ້ນແຫຼະ ເອົາ ບໍ່ເປັນຫຍັງດອກ ຖານມັນສູງຢູ່. ແມ່ນ. ເພາະວ່າເຮົາສ້າງມາມັນອັນນັ້ນແລ້ວເດ້. ໄດ້ຢູ່ ໄດ້ຢູ່ດອກ. ມັນແບບວ່າທາງນັ້ນກໍເອົາທາງນັ້ນເປັນຖານແບບ 2 ແມັດ. ຕົວນັ້ນໝ່ອງຂຸດ ເພາະວ່າດິນມັນເປັນແບບນີ້ເນາະ ດິນມາແບບນີ້ເນາະ. ໂດຍ ໜ້າດິນມັນບໍ່ພຽງແດ່. ໃຊ້ຄົນຫຼາຍເນາະ ຈານເນາະ. ໃຊ້ຫຼາຍໄດ້ດູນະ. ເສົາມັນໃຫຍ່ເດ້ ພໍຊິວ່ານີ້ ຕ້ອງໃຊ້ຄົນຫຼາຍນີ້ແຫຼະ ເພາະວ່າມັນເສົາໃຫຍ່ເດ້. ເສົາໃຫຍ່ແລ້ວກະມັນຊິຂຶ້ນສູງເນາະ. ແມ່ນ ເອົາວົນຍົກຂຶ້ນສູງນະ. ແມ່ນ ຂຶ້ນແທ່ນມັນສູງຢູ່ແລ້ວ. ຍົກ ແທ່ນມັນສູງ ຍົກຂຶ້ນຄຽງຕົວນີ້ຕິ. ຍົກຂຶ້ນຄຽງ. ປາດ ຕ້ອງໃຊ້ຄົນກຳລັງຄົນທີ່ວ່າ ຄັນວ່າຊິໃຫ້ລົມພັດໄປນີ້ຍາກໆນະເຮືອນ ຢ້ານແຕ່ຫຼັງຄາພຸ້ນ. ຫຼັງຄາພຸ້ນແຫຼະຊິປິວ. ມີແຕ່ກັບສັບຫຼັງຄາຢ່າງດຽວລູກເອີຍ. ຖ້າເຂົ້າຖືກຮ່ອມເພິ່ນດີໆໄດ໋ ມີແຕ່ຫຼັງຄາຊິໄປ. ແມ່ນ. ຄຳສ່ຳໃດສ່ຳໜຶ່ງນີ້ກໍບໍ່ໄປດອກ. ຄືແຖວນີ້ກໍຄືຊິບໍ່ປານໃດລະຫວາ ລົມເນາະ ມັນມີພູເຂົາຫຼາຍຢູ່ເນາະ. ແມ່ນ. ກໍວ່າເຮົາຢູ່ສູງແລ້ວ ບັດເຈີບາງໝ່ອງແຮງສູງກວ່ານີ້ກໍມີເດ້. ຢູ່ບາງໝ່ອງແຮງສູງ. ເຂົາເຈົ້າແຮງຢູ່ສູງກໍມີ. ແມ່ນ. ແລ້ວແຖວທີ່ວ່າພູສູງໆ ເຂົາເຈົ້າກໍຕ້ອງອັນນັ້ນ ຫຍັບຂຶ້ນໄປອີກ. ໂອ້ ເນາະ ແມ່ນ. ຟາກນັ້ນກໍແນມໄປບໍ່ແມ່ນເຮືອນບໍ່ສູງໆນະ? ເຮືອນແລ້ວນະ. ໝູ່ບ້ານເລີຍ. ເປັນໝູ່ບ້ານໜຶ່ງ ໝູ່ບ້ານກະດັບວ່ານະ. ແມ່ນ ໝູ່ບ້ານກະດັບ. ຄ່ອຍຂຶ້ນມານີ້ເຫັນເບິດເດ້. ຄັກ ຄັກ ຄັກຢູ່ ວິວຢູ່. ຄ່ອຍໄປດ້ວຍປ່າໄມ້ ມຸມໃດຈະໄດ້ເຫັນເບິດ. ນ້ອງວາຍວ່າ ບໍ່ແມ່ນເນາະ ແຕ່ວ່ານ້ອງວາຍອັນບ້ານ ສະມູນນັ້ນບໍ່? ສະມູນ. ທີ່ວ່າໄດ້ເສົາເກົ້າຕົ້ນນະ. ຕີນເສົານະ ແລ້ວເລີຍ ແລ້ວກໍງຽບເລີຍເນາະ. ອີກເຂດໜຶ່ງນະພີ່ນ້ອງ ຢູ່ຫັ້ນກໍໄດ້. ໂອ້ຍ ແຕ່ໂຕນນ້ອງເພິ່ນຢູ່. ຂ້ອຍຊື້ຝາກະຈາດນີ້ ປ່ຽນແລ້ວ ປ່ຽນແລ້ວບໍ່ ບັນໄດທາງຂຶ້ນເນາະ? ປ່ຽນແລ້ວ ບັນໄດທາງຂຶ້ນ ສັງກະສີກໍປ່ຽນໃໝ່ແລ້ວ. ເອີ ໄຄຢູ່ຊະ ນັ້ນ ບໍ່ໄຫວແລ້ວ. ມັນເວລາຝົນຕົກມາກໍຮຽບຮ້ອຍເລີຍ. ໜັກແຮງເນາະ. ໜັກແບບໜັກໜ່ວງ. ປົກກະຕິແຫຼະ ປົກກະຕິ ປົກກະຕິ. ໄປ ໄປເບິ່ງຊ່າງອັນປະສົມປູນກ່ອນບັດນີ້ ດຽວເຮົາກໍຊິໄປກິນເຂົ້າກິນຫຍັງແຫຼະ. ໂດຍ ອັນໂຕນີ້ນີ້ ເພິ່ນເທຂຶ້ນມາຮອດພຽງໄມ້ນີ້ບໍ່ ອາຈານນີ້ນະ? ຮະ? ແມ່ນບໍ່? ແມ່ນ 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 ເດ້ ເດ້ ເດ້. ໂຕນີ້ເດ້ເນາະ. ເພິ່ນຊິເອົາລວດກ່ອນ. ອໍ ລວດກ່ອນ ບັດແລ້ວເພິ່ນຊິເອົາປູນຖົມຫັ້ນແຫຼະ. ບໍ່? ນີ້ ນີ້ແບບນີ້ແຫຼະ ນີ້. ເພິ່ນເອົາແບບຕອກແມ່ນ ຕີແບບໄວ້ຮຽບຮ້ອຍເນາະ. ງ່າຍ ຕີແບບໄວ້ຮຽບຮ້ອຍ ເລີຍ ເລີຍ. ເພິ່ນວ່າເພິ່ນຝັງອັນໄມ້ນີ້ ຖ້າເບິ່ງນຳກັນແຫຼະ ຈາກໃຫຍ່ຕໍ່ຫຼັກ ເຮົາເທປູນຂຶ້ນຊ່ຳນີ້ບໍ່? ຊ່ຳນີ້ເລີຍ. ເອົາພຽງນີ້ແມ່ນບໍ່? ພຽງເລັບນີ້ ນີ້ແຫຼະ. ເອີ ຈັບລະດັບຄາເຫຼັກນີ້ເລີຍ. ເອົາຂຶ້ນມາພຽງເຫຼັກ ພຽງເຫຼັກໄປເທປູນ. ຕອນນັ້ນນະດິນມັນຕ່ຳເລີຍ ແຕ່ເມື່ອຄືນນີ້ ນ້ຳໄດ້ ມີແລ້ວບໍ່ນີ້? ພໍບໍ່? ເອົາລະດັບຕົວນັ້ນຕົວນີ້ໃຫ້ຂຸດລົງ ພໍເລີຍເນາະ. ມັນຊິຕ່ຳອີກເນາະ. ແມ່ນ ຄືເຮືອນເຈດີ ເອົາລະດັບທາງນັ້ນ ເອົາລະດັບທາງນີ້. ຕົວນັ້ນນະ ຄ່ອຍຮອງ ຄ່ອຍນັ້ນເອົາ ຢ່າມັນເນາະ. ນີ້ ບໍ່ ມັນໄດ້ 2 ເມັດກໍຖືວ່າໂອເຄແລ້ວນະ. 2 ເມັດເລີຍ ຄັນເອົາລະດັບຕົວນີ້. 2 ເມັດເລີຍ ຄ່າ ຫຼັງຈາກຄາດິນນີ້ ໄດ້ 2 ເມັດ. ຕີນເວີນີ້ແປະນີ້ເດ້ນີ້ເນາະ. ແປະເຫຼັກໂຕອັນນີ້ຂຶ້ນມາເລີຍ. ແປະ ແຕ່ເຫຼັກ. ອໍ ເອົານ້ຳບໍ່? ໄປຍູ້ນ້ຳໃຫ້ເພິ່ນບໍ່ນີ້ນະ? ໄຫວບໍ່? ຢູ່ລໍແລ້ວກໍໃສ່ນ້ຳໝົດເດີ ລໍແລ້ວໃສ່ນ້ຳໝົດເດີ. ອ້າວ ເອີ ໄດ້ຢູ່ດອກ ຕຸກດຽວໜຶ່ງ. ປະມານ ຖືວ່າກໍໄດ້ ກໍຍັງໄດ້ຖົມຢູ່ເນາະ ກໍພໍດີເນາະອາຈານເນາະ. ຖົມ ເອີ ເວລາເຮົາອັນ ເພາະວ່າ ເອົາເສົາມາຕັ້ງປຶບ ແລ້ວກໍເຮົາກໍຊິຖົມອັນນັ້ນເລີຍ. ເອີ ເທປູນທັບເລີຍບາດນີ້. ປູນທັບ ໄດ້ ຝັ່ງນັ້ນກໍຖົມຄືກັນ. ຕີນເວີມັນນີ້ ໂຕໃດໂຕໜຶ່ງຖົມໄວ້ແລ້ວມັນກໍແໜ້ນໄປໂລດແຫຼະ. ແມ່ນ ເນາະ ມັນເປັນເຮືອນໄມ້ເດ້ ເຮົາກໍຍຶດ ຍຶດ ຍຶດ. ໂອ້ ຖ້າວ່າເວົ້າເຖິງນະ ຖ້າວ່າຄຳບໍ່ເຖິງຄາວຊ່ວຍດີ ເວົ້າຕາມຊື່ໂລດ ແໜ້ນໜາດີເດ້ນີ້ນະ. ໂອ້ ຈາກຕົ້ນເສົາມັນກໍບໍ່ແຮງ. ເອີ ຄຳເວົ້າເຖິງຊິໄປໄດ້ນີ້ແມ່ນ ມີແຕ່ຫຼັງຄາເທົ່ານັ້ນ. ແມ່ນໆ ແຕ່ຍົກໄປທັງເສົານີ້ ຖ້າໃຫ້ມັນຍົກ ບໍ່ໄດ້ດອກ ໄປທັງເສົານີ້ມັນຕ້ອງແບບ ໂອ້ ຕ້ອງພາຍຸມາແບບວ່າ ເຕັມທີ່ ສຸດໆ ເລີຍ ແບບວ່າຕ້ອງແບບ ແມ່ນ ສຸດໆ ຫັ້ນນະພີ່ນ້ອງເອີຍເນາະ. ແຕ່ວ່ານັ້ນມັນບໍ່ໄປງ່າຍດອກ. ຂະໜາດເຮືອນທີ່ວ່າເຮືອນພໍ່ຕູ້ນະ ຕັ້ງໄວ້ຊື່ໆ ອະ ຕັ້ງແບບວ່າອັນວາງໄວ້ຊື່ໆ ບໍ່ໄດ້ມີ ກໍຍັງຢູ່ເນາະ ບໍ່ໄດ້ມີແນວຍຶດເກາະແບບນີ້. ມັນກໍບໍ່ເຫັນວ່າຊິໄປພີ່ນ້ອງເອີຍເນາະ. ແຕ່ວ່າເຮືອນໂບຮານໂບລານແຕ່ກີ້ນະ ເຮືອນກະຕ໊ອບກະແຕັບນະ. ແມ່ນ ເຮົາໄປຖ່າຍນະ ເຈົ້າເຫັນບໍ່ທີ່ເຮົາໄປຖ່າຍອັນແຕ່ລະຫຼັງອະ ບາງທີກໍເຂົາເຈົ້າກໍເອົາຫີນ ກ້ອນຫີນຮອງ ແມ່ນ ຊື່ໆ ແລ້ວເຂົາເຈົ້າກໍເອົາຫຍັງ ເປັນພວກໄມ້ນະ ເອົາສອດເຂົ້າໄປໄວ້ຢູ່ຂ້າງໃນ. ອັນນີ້ສັງເກດເບິ່ງນະ. ແມ່ນ ອັນເຮືອນພໍ່ນ້ອງໄກ່ນະ ເນາະ ເຮືອນນັ້ນກໍໄດ້ ດອກແຄ ເຮືອນນ້ອງດອກແຄຫັ້ນ ອັນນ່າຊ້ອນ ເອີຍ ເອົາໄມ້ອັນນ່າສຽບເຂົ້າໄປ ອັນໄມ້ທີ່ວ່າເຂົາເຈົ້າເອົາໄວ້ດັງຟືນເດ້ພີ່ນ້ອງເອີຍເນາະ. ພໍໄດ້ງັດເດ້. ແມ່ນ ພໍໄດ້ອັນແບບວ່າໃຫ້ເພິ່ນຕ້ານລົມເດ້. ເວລາລົມຍຸກໄປກໍຍັງວ່າ ຍັງຄາໄມ້ຕົວນັ້ນເດ້. ເອົາ ອັນນີ້ ໂອ້ ອັນນີ້ ໂອ້ຍ ຢ່າໄປເວົ້າເຖິງ. ໂອ້ຍ ຂໍແຕ່ອັນນັ້ນ ຫຼັງຄາເທົ່ານັ້ນແຫຼະ. ຂ້ອຍຍົກຜູ້ດຽວນີ້ຍັງຂຶ້ນຍາກແຫຼະພີ່ນ້ອງເອີຍເນາະ. ປ້າ ມ່ວນໜ້ອຍອາຈານນີ້ ໜັກຄືສັງ. ຮະ? 100 ໂລຕໍ່ເສົາ. ຈັ່ງເລີຍວ່າ 100 ໂລ. ເອີ ພີ່ນ້ອງເອີຍເນາະ. ຄັນ 50 ໂລສອງຄົນ ກໍເບິ່ງນີ້ແຫຼະ ລາຄາມັນກໍເນາະ ແຕ່ລະຕົ້ນກໍ 200,000 ປາຍພຸ້ນ. ໄດ້ຈັກເຊັນອາຈານ ຮອດບໍ່ ຫ້າ? ປະມານຫ້າ. ຫ້າບໍ່? ເບິ່ງ ຫົກ ຫົກ ປະມານເນາະ ຫົກ. ໂອ້ ເອີ ໄຄຢູ່ ໂອເຄລະ ປະມານ 15 15 15 ບາງເສົາກໍ 16. ເອີ ມັນບໍ່ສະເໝີ ບໍ່ສ່ຳກັນ. 16 ເວລາເຂົາປາດຄໍມັນນີ້ເນາະ. ເຮົາເຫັນເຮົາຂຽນວ່າເບີນີ້ກໍຖືກກັບເສົາຕົວນັ້ນ ເຮົາບັກເສົານັ້ນແຫຼະ 16 ແລ້ວບັກ 16. ເຮົາຂຽນເປັນເບີ ເບີ 1 ເບີ 2. ເອີ ກໍແບບເກົ່າຫັ້ນແຫຼະ ກໍແບບເກົ່າຄືຊຸມເຈົ້າ ບັກຄືດຽວລະ 10 ຕົວນີ້ 15 ໂຕ 16 ນະ ມັນກໍບໍ່ລົງຈ້ຳອີກ. ແມ່ນ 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 ແນວມັນແຫຼະ. ນັ້ນນະ. ຄືເຮືອນໃຈດີຄືກັນຫັ້ນແຫຼະ ອັນ ຄືເພິ່ນກໍຊິຂຽນເບີ ແມ່ນເບີນັ້ນເບີນີ້ນະ ພີ່ນ້ອງເອີຍເນາະ. ເພາະວ່າອັນປາເສົາມັນບໍ່ສ່ຳ ບໍ່ສ່ຳ ບໍ່ສະເໝີເດ້. ບໍ່ຮູ້ວ່າເຂົາເຈົ້າ ບໍ່ຈັກແບບໃດ ແບບເພິ່ນເນາະ ແບບໃດ ແບບວ່າໄອ້ອັນນັ້ນມັນຫັ້ນນະ. ແບບມັນຫັ້ນນະ ພີ່ນ້ອງເອີຍເນາະ ມັນຄືບໍ່ສ່ຳກັນ. ແຕ່ເກົ່າແບບມັນນີ້ ຄຳວ່າມັນໄດ້ຕົວໜຶ່ງ ມັນຕ້ອງ ແມ່ນ ຕ້ອງໄດ້ເບິດເນາະ. ຕ້ອງສ່ຳກັນ ສ່ຳກັນບໍ່? ສ່ຳກັນ. ສ່ຳກັນ. ມັນຍັງມີໂຕທີ່ມັນບໍ່ສ່ຳ. ຕົວໃດ? 15 ເຄິ່ງ. ຫັ້ນ. ຕົວນີ້ 15 ຫັ້ນ 15 ເຕັມ. ໃຊ່ ຕົວນີ້ ມັນເປັນເລື່ອງປົກກະຕິຢູ່ແລ້ວ. ຕົວນີ້ 16 ຫວາ? 15 ເຄິ່ງ. 15 ເຄິ່ງ. ມັນບໍ່ມີກໍສ່ຳກັນດອກ. 15 ເຄິ່ງໝົດ. ແຕ່ມີບາງຕົ້ນ ເຄິ່ງເສັ້ນ ມັນອັນ 10 ປາຍເນາະ 10 ເກືອບ 16. ນັອດເຖິງຢູ່ຕິ ນັອດ ເຖິງແລ້ວ 12 ນີ້. ມັນມີ 22 ກັບ 21 ໄດ໋. ເພາະວ່າຂ້ອຍເລາະຫາຊື້ມັນບໍ່ມີເດ້. ມັນມີໂຕໜຶ່ງໄດ້ຢູ່ 21. ເຫັນບໍ່ 16 ເຄິ່ງອີກນີ້. ນັ້ນ ຄຳໜ້າມັນນີ້ ມັນກາຍ 16 ອີກນີ້. ເຫັນບໍ່? 6 ເຄິ່ງ. ບ່າເພິ່ນເນາະ. ເຈັດ. ຫັ້ນ. ອັນນີ້ບ່າ 7 ເຊັນ. 7 ເຊັນ. 7 ເຊັນ. ຕົວນີ້ ຫົກເຄິ່ງ. ຫົກເຄິ່ງ ຕົວນັ້ນເຈັດ. ຫົກ. ແຕ່ວ່າອັນນັ້ນເຂົາເຈົ້າບໍ່ໄດ້ມີບລັອກບໍ່ຈັກ. ໂອ້ ກະເອົາຈັກເນາະ. ກະເອົາເນາະ. ເວລາເຂົາເຈົ້າປາດນະ. ຫົກເຄິ່ງ. ອັນນີ້ຫົກເຄິ່ງ. ບລັອກ ຄຳບລັອກມັນນະດີ ມັນຕ້ອງໄດ້ເນາະ. ແມ່ນ ບລັອກ ຖ້າບລັອກມັນ ເທພຽງ ປາດພຽງ ມັນຕ້ອງສະເໝີກັນເນາະ. ມັນກໍໄດ້ຢູ່ແລ້ວ. ມັນບໍ່ຍາກເນາະ. ແຕ່ວ່າເວລາເສົາລົງ ມັນລົງຈ້ຳຄານີ້ ຕົວນີ້ມັນບໍ່ຕິດເດ້ ຕົວນີ້ເຫັນບໍ່? ເບິ່ງເຂົາເຮັດບ່າມັນນີ້ເດ້. ມັນບໍ່ພຽງ ເຫັນທາງນີ້ມັນສູງ ທາງນີ້ມັນຕ່ຳອີກ. ທາງນີ້ເບິ່ງ ເຈຍເອົານຳ. ນີ້ 15 ເຄິ່ງທາງນີ້. ເຈຍ ເຈຍເອົານຳ. ຍາກເດ້ຕິ. ລູກໜູຫັ້ນແຫຼະ ຄ່ອຍປາດເອົາ. ໂອ້ ແຕ່ງໆໜ້ອຍໜຶ່ງ ເຮັດໄດ້ໃດຊະ. ແບບຮູບໆມັນນີ້ເນາະ. ແມ່ນ ຮູບຫຼ່ຽມມັນນະ. ໂອ້ຍ ເຂົາວ່າບໍ່ແມ່ນດອກ ອັນ ບໍ່ແມ່ນດອກບລັອກ. ບໍ່ແມ່ນ ຂ້ອຍຢ້ານ ບໍ່ແມ່ນ ຄົນນະເຮັດ. ປາດເອົາເດ້. ຄົນປາດເອົາ. ນີ້ມັນບໍ່ໄດ້ພຽງອີ່ຫຍັງເລີຍນີ້ ແຕ່ວ່າມັນມີໂຕສູງຕ່ຳ. ນີ້ຈະວ່າກໍວ່າບລັອກມັນບໍ່ເປັນແບບນີ້. ເຫັນບໍ່? ເອີຍ ນີ້ທຸບບໍ່ໄດ້ຕົວນີ້ ເບິ່ງເສົາແລ້ວ ທຸບບໍ່ແລ້ວ. ເອົາໄມ້ຕີແບບເອົານະ. ເອົາໄມ້ ໄມ້ຕີແບບ. ອໍ ແມ່ນໆ ໄມ້ຕີແບບເອົາ. ອໍ ນີ້ມັນມີເສດໄມ້ຢູ່ພີ່ນ້ອງເອີຍ. ເສດໄມ້ ເນາະ ຖ້າບລັອກມັນມີບລັອກມັນບໍ່ຍາກ. ເປັນແບບ ອໍ ໂອ້ ຂຶ້ນຢູ່. ແມ່ນນະ. ເອີບ ເອົາ ເອົາ ເຊໂລ ເຊໂລ. ເອົາ ເອົາ ນ້ອງ ຮອບດຽວບໍ່ ໂອ້ຍ ແລ້ວ ອອກກຳລັງກາຍນີ້ ເຈົ້າຂອງເຮືອນ. ລົດເຕັມ. ພໍຢູ່ຕິປູນ ຍັງເຫຼືອຢູ່ບໍ່ ຫຼືວ່າເບິດແລ້ວບໍ່? ຈະໄປລົ້ມບໍ່? ເອົາລົງມາ. ເມື່ອຍໄດ້ແລ້ວ ຊິໄດ້ວຽກງານເມື່ອຍແລ້ວ. ເອົາມາຕົກ. ວັນໄດວັນ. ຕໍ່ຈອດຢູ່. ຂ້ອຍວ່າ 50 50 ບໍ່ຈັກ. ມື້ນີ້ບໍ່? ຄືຢູ່ຈານໜຶ່ງນີ້ ມັນຄຶ້ມແຕ່ເຊົ້າເດ້. ຢານະໃຫ້ມັນແຫ້ງຕົວນີ້ກ່ອນເລີຍ. ຂໍແຕ່ວ່າ ຊົ່ວໂມງໜຶ່ງ 2 ຊົ່ວໂມງເນາະ. ວ່າໃຫ້ມັນໄດ້ຈັກ 2 ຊົ່ວໂມງຊະ. ໂອເຄແລ້ວສ່ຳນັ້ນ. 2 ຊົ່ວໂມງກໍໂອເຄແລ້ວ ມັນກໍແຫ້ງ ມັນແຫ້ງໄວຢູ່ແລ້ວປູນແດງ. 10 ຊິຕົກ 20 ຊິຕົກ ກໍມັນແຫ້ງກ່ອນຕິ ຈັ່ງຕົກເນາະ. ໂອ້ ໃຫ້ມັນແຫ້ງກ່ອນ. ຕົກຕອນນີ້ແພງເນາະ. ໂອ້ຍ ໂອ້ ມັນປານໝາເຂົ້າເລີຍຕິ. ໂອ້ຍ ອັນນັ້ນໝາເຂົ້າມ້ຽນນີ້ເຮັດໄດ້ ເລະແລ້ວ. ແຂງລະຈານເດ້. ແຂງ ແຂງຄືເກົ່າ. ແຂງຄືເກົ່າ ແຕ່ວ່າມັນນ້ຳຝົນຖືກແລ້ວມັນຊິເປັນແບບ ເປັນຕາເນາະ. ມັນຊິບໍ່ແຈບ ມັນຊິບໍ່ນຽນ ບໍ່ລຽບເນາະ. ແມ່ນ ບໍ່ນຽນ. ໂອ້ຍ ນະ ກໍໄດ້ໜຶ່ງ ສອງ ສາມ ໄດ້ ຍັງເຫຼືອໜຶ່ງ ສອງ ສາມ ສີ່ ຫ້າ ຫົກ ເຫຼືອຢູ່ຫົກອັນເນາະ ພີ່ນ້ອງເນາະ. ມີແຕ່ຖ້າເບິ່ງນຳກັນແຫຼະ ພີ່ນ້ອງເອີຍ ວ່າເພິ່ນຈະເທນີ້ມັນຊິແຫ້ງທັນບໍ່? ບໍ່ຕູນຢ້ານຟ້າລົງຝົນຕົກນີ້ແຫຼະເນາະ. ເອົາ ຈັ່ງໃດກໍຖ້າເບິ່ງນຳກັນເດີ ພີ່ນ້ອງເດີ ວັນຈັນ ວັນຈັນຊິຮອດນີ້ແຫຼະ ພີ່ນ້ອງເນາະ ວັນມື້ງາມຍາມດີວ່າຊັ້ນຊະ. ຍົກຍໍເຮືອນນ້ອງລ້ຽງເນາະ ແລ້ວກໍຝາກພໍ່ແມ່ພີ່ນ້ອງຕິດຕາມລໍເບິ່ງລໍຊົມ ເປັນກຳລັງແຮງໃຈໃຫ້ອີກເຄສໜຶ່ງເນາະ ສຳລັບນ້ອງລ້ຽງ. ດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເອີຍ. ຍັງເຫຼືອນ້ອງປັອບ ບາດນີ້ຈັກຊິວາດສະໜາອີ່ຫຼ້າເພິ່ນຈັກຊິມາຮອດຍາມໃດເນາະ. ເປັນກຳລັງໃຈໃຫ້ທາງນັ້ນກໍໄດ້. ເອົາ ຢູ່ດີມີແຮງ ໂຊກໝານລ່ຳລວຍ. ສຳລັບຄລິບນີ້ໄປແລ້ວ ສຳບາຍດີເດີພີ່ນ້ອງ.